ວິທີການປິດລະຫັດ 2FA ໃຫ້ກັບບັນຊີ BX Trade ແບບງ່າຍໆ, ເຊິ່ງຈະມີຂັ້ນຕອນໃນການປິດແບບໃດ, ໄປຕິດຕາມນຳກັນເລີຍ. ກ່ອນອື່ນໃຫ້ເຂົ້າສູ່ລະບົບ BX Trade ຫຼືວ່າບັນຊີ BX Trade ຂອງຕົນເອງ. ຫຼັງຈາກເຂົ້າສູ່ລະບົບລຽບຮ້ອຍ, ໃຫ້ຄລິກເຂົ້າໄປທີ່ໂປຣໄຟ ແລ້ວເລື່ອນລົງມາດ້ານລຸ່ມ ແລ້ວຄລິກປິດລະຫັດ 2FA. ເມື່ອຄລິກປິດແລ້ວຈະໂຊໜ້າຕາການປິດໃຊ້ງານລະຫັດ 2FA. ຫ້ອງທີໜຶ່ງ ປ້ອນລະຫັດເຂົ້າສູ່ລະບົບ BX Trade. ຫ້ອງທີສອງ ລະຫັດຢືນຢັນອີເມວ, ຄລິກເຂົ້າໄປທີ່ປຸ່ມຂວາມື ປຸ່ມສີເຫຼືອງເນາະ. ຫຼັງຈາກນັ້ນໃຫ້ເຂົ້າໄປທີ່ແອັບ Gmail ຈະມີຂໍ້ຄວາມແຈ້ງເຕືອນຂຶ້ນມາ, ຄລິກເຂົ້າໄປເລີຍ. ຫຼັງຈາກນັ້ນໃຫ້ຄັດລອກເອົາລະຫັດຫົກຕົວເລກນີ້ ແລ້ວກັບມາວາງໃສ່ໃນຫ້ອງທີສອງ. ຫຼັງຈາກນັ້ນໃຫ້ເຂົ້າມາທີ່ແອັບ Authenticator ແລ້ວ Copy ລະຫັດ 2FA ແລ້ວມາວາງໃສ່ຫ້ອງສຸດທ້າຍ. ຫຼັງຈາກນັ້ນຄລິກປຸ່ມປິດການໃຊ້ງານ. ພຽງເທົ່ານີ້ ການປິດລະຫັດ 2FA ໃຫ້ກັບບັນຊີ BX Trade ກໍສຳເລັດເປັນທີ່ຮຽບຮ້ອຍ.